ຊາວໜຸ່ມເມືອງໄຊເສດຖາ ຮ່ວມກັບນັກທຸລະກິດໜຸ່ມເມືອງໄຊເສດຖາ ໄດ້ລົງເຄື່ອນໄຫວນຳພາອົງການປົກຄອງບ້ານ ແລະ ຄະນະຊາວໜຸ່ມຮາກຖານບ້ານໂນນຄໍໃຕ້ ເລີ່ມການຈັດຕັ້ງປະຕິບັດໂຄງການຕົວແບບຜະລິດຝຸ່ນຊີວະພາບຈາກເສດໃບໄມ້ ແລະ ມູນຂອງສັດ, ສ້າງວຽກເຮັດງານທຳຂອງຂະບວນການຊາວໜຸ່ມ ຮ່ວມກັບນັກທຸລະກິດໜຸ່ມເມືອງໄຊເສດຖາ ທີ່ຫ້ອງການບ້ານໂນນຄໍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ນຳພາໂດຍທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເມືອງໄຊເສດຖາ, ທ່ານນາງ ມາລີນາ ພາໄຊຍະວົງ ປະທານສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ ພ້ອມດ້ວຍສະມາຊິກຊາວໜຸ່ມພາຍໃນບ້ານເຂົ້າຮ່ວມ. ໂດຍອີງຕາມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງຜູ້ແທນຊາວໜຸ່ມທົ່ວເມືອງໄຊເສດຖາ ແລະ ອີງຕາມມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງໄຊເສດຖາ ຕິດພັນກັບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສີ່ບຸກ, ໂດຍສະເພາະແມ່ນບຸກທາງດ້ານວິຊາຊີບ, ສ້າງວຽກເຮັດງານທຳ. ເຊິ່ງຈຸດປະສົງຂອງການຈັດຕັ້ງປະຕິບັດໂຄງການຕົວແບບຜະລິດຝຸ່ນຊີວະພາບຈາກເສດໃບໄມ້ ແລະ ມູນຂອງສັດ, ສ້າງວຽກເຮັດງານທຳຂອງຂະບວນການຊາວໜຸ່ມ ຮ່ວມກັບນັກທຸລະກິດໜຸ່ມເມືອງໄຊເສດຖາໃນຄັ້ງນີ້ ກໍເພື່ອເປັນການສ້າງຄວາມເຂັ້ມແຂງ, ສ້າງວຽກເຮັດງານທຳໃຫ້ກັບອົງການຈັດຕັ້ງຊາວໜຸ່ມເມືອງ, ເວົ້າລວມເວົ້າສະເພາະ ຊາວໜຸ່ມຮາກຖານບ້ານໂນນຄໍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ເປັນບ້ານທຳອິດທີ່ໄດ້ເລີ່ມຈັດຕັ້ງປະຕິບັດໂຄງການດັ່ງກ່າວ. ເຊິ່ງຝຸ່ນຊີວະພາບທີ່ເຮັດຈາກເສດໃບໄມ້ ກໍເປັນອີກທາງເລືອກໜຶ່ງທີ່ໃຫ້ຊາວກະສິກຳປູກຝັງໄດ້ຫຼຸດຜ່ອນການໃຊ້ສານເຄມີ, ຫຼຸດຜ່ອນຕົ້ນທຶນໃນການຜະລິດຜົນລະປູກ, ປອດສານພິດ 100 ສ່ວນຮ້ອຍ ແລະ ຍັງຊ່ວຍປັບປຸງໜ້າດິນໃຫ້ດີຂຶ້ນ, ເພີ່ມຜົນຜະລິດ, ເຮັດໃຫ້ພືດມີສີຂຽວເຂັ້ມ, ເຮັດໃຫ້ພືດມີພູມຕ້ານທານຫຼາຍຂຶ້ນ. ສິ່ງສຳຄັນຍັງເປັນມິດຕໍ່ສິ່ງແວດລ້ອມ ແລະ ຍັງຊ່ວຍຫຼຸດຜ່ອນການນຳເຂົ້າປຸຍຈາກຕ່າງປະເທດ, ທັງຊ່ວຍກະຕຸ້ນເສດຖະກິດພາຍໃນໃຫ້ເຂັ້ມແຂງ, ຫຼຸດການເພິ່ງພາເງິນຕາຕ່າງປະເທດອີກດ້ວຍ. ເຊິ່ງໂຄງການຕົວແບບຜະລິດຝຸ່ນຊີວະພາບຈາກເສດໃບໄມ້ ແລະ ມູນຂອງສັດ, ສ້າງວຽກເຮັດງານທຳຂອງຂະບວນການຊາວໜຸ່ມ ຮ່ວມກັບນັກທຸລະກິດໜຸ່ມເມືອງໄຊເສດຖາ ຈະຊ່ວຍໃຫ້ພໍ່ແມ່ປະຊາຊົນ, ຊາວໜຸ່ມພາຍໃນບ້ານ, ຜູ້ທີ່ວ່າງງານ ໄດ້ມີວຽກເຮັດງານທຳ, ສາມາດສ້າງລາຍຮັບເພີ່ມມາຈຸນເຈືອຄອບຄົວ ແລະ ມີເສດຖະກິດ ສາມາດຕອບສະໜອງການເຄື່ອນໄຫວວຽກງານຂະບວນການຕ່າງໆຢູ່ຮາກຖານໄດ້ ແລະ ຝຸ່ນຊີວະພາບຈະເປັນຜະລິດຕະພັນຕົວແບບໜຶ່ງຂອງເມືອງໄຊເສດຖາ ທີ່ສາມາດວາງຈຳໜ່າຍໃນຕົວເມືອງ.